ວ່າຊິໄປຊ່ວຍເຂົາຢູ່ ໃຫ້ເຂົາມາຮ້ອງມາຂໍ. ເຈົ້າຕ້ອງເດັດຂາດໄດ໋ ຕົວນີ້ໄດ໋ເດີ. ເຈົ້າຕ້ອງເດັດຂາດ. ບໍ່ຢາກໃຫ້ມັນເປັນຄືເກົ່າເນາະ. ແມ່ນ ຄືເກົ່າ. ເຫັນບໍ່ ເວລາມັນເກີດບັນຫາຂຶ້ນແບບນີ້ນະ ເຂົາເຈົ້າໃຫ້ເອົາອັນນ່າ ຜູ້ຫຼັກຜູ້ໃຫຍ່ເຮົາໄປແບບນີ້ຫັ້ນນະ. ບໍ່ມີຜູ້ຢາກໄປນຳເຈົ້າ. ແມ່ນ ມັນບໍ່ມີຄົນຢາກໄປ ແຕ່ວ່າຢາກໃຫ້ທາງຜູ້ຫຼັກຜູ້ໃຫຍ່ທາງນັ້ນມາຂໍແມ່ນບໍ່? ຢາກໄປຊ່ວຍຢູ່. ແມ່ນ ໄປຢູ່. ຢາກໄປຊ່ວຍຢູ່ເນາະ. ແຕ່ວ່າເຈົ້າເຄີຍໄດ້ຫ້າມຢູ່ບໍ່? ຫ້າມລູກແບບນີ້ ເຫດການແບບນີ້. ກໍຫ້າມຢູ່ ຫ້າມ. ຫ້າມບໍ່? ແມ່ນ. ເວົ້າຢູ່ເນາະ. ເວົ້າຢູ່. ໂອ້ຍ ໂດຍ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເດີ. ຈັບກຸບໄປໃສເດ້ບາດນີ້ເນາະ? ໂອ້ ໂດຍ ໂດຍ ທາງເມຍພໍ່ຈ່ອຍເພິ່ນເນາະ. ໄປຊັ້ນ ພໍ່ແມ່ພີ່ນ້ອງ FC ທຸກໆທ່ານ ມື້ນີ້ວັນນີ້ກະພີ້ແຫຼະເນາະ ມາຢູ່ທີ່ເຮືອນເນາະ ຂອງທາງນ້ອງແຕເນາະ ຢູ່ທີ່ບ້ານດົງໝາກແງວເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ວັນນີ້ເນາະ ທາງບໍ່ຈິດເອງມີເລື່ອງມີລາວເນາະ ຊິມາຖາມໄຖ່ໃຫ້ກັບທາງອັນນ່າພໍ່ຈ່ອຍ ເພາະວ່າຕັ້ງແຕ່ເນາະ ເກີດເລື່ອງເກີດລາວ ກະນັບຈາກນັ້ນມາກະບໍ່ໄດ້ຄ່ອຍໄດ້ເວົ້າໄດ້ຈາ ໄດ້ໂອ້ໄດ້ລົມເນາະ ໃນເລື່ອງຂອງທາງພໍ່ຈ່ອຍເພິ່ນ. ຫ້ອງນ້ຳຫ້ອງໃນນີ້ ຕັ້ງແຕ່ຄາວແຕ່ກີ້ພຸ້ນເດ້ພີ່ນ້ອງເອີຍເນາະ ຕັ້ງແຕ່ນ້ອງໄລຢູ່ ເວົ້າຂໍອະນຸຍາດບາດຄຳນຳຫຼາຍໆ ກະຍັງບໍ່ແລ້ວ. ຍັງຢູ່ນຳກັນຜູ້ບໍ່ ແມ່ນໆໆ ຍັງບໍ່ແລ້ວບໍ່ທົ່ວ. ຍ້າຍເມືອພຸ້ນເນາະ. ເອີ ຍັງບໍ່ແລ້ວບໍ່ທົ່ວ. ເອົາ ມານຳກັນກັບບ່າວວຽງຄືເກົ່າ ມື້ນີ້ລຸຍງານ ໂດຍ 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 ສອງບ່າວພີ່ນ້ອງເອີຍ ເນາະ. ໃສລະ ທາງພໍ່ຈ່ອຍເອີຍ? ໂອ້ ຄິດວ່າບໍ່ຢູ່ເຮືອນຊິດອກເນາະ. ເອົາ ພໍ່ຈ່ອຍເອີຍ ສະບາຍດີ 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 ຢູ່ດີມີແຮງ. ສະບາຍດີເດີ. ກິນເຂົ້າກິນນ້ຳໄດ້ພໍ່ຈ່ອຍ? ຍັງ ຍັງກິນ. ທັນໄດ້ກິນເຂົ້າທ່ຽງ. ຍັງບໍ່ກິນເຂົ້າທ່ຽງ. ຍັງ. ໂອ້ ກິນຢູ່ໃສ? ກິນຢູ່ນີ້ ຊິເມືອກິນຢູ່ເຮືອນປ້າ. ກິນຢູ່ພີ້. ກິນຢູ່ພີ້ແລ້ວຕິ. ເອົາໄມ້ໄວ້ ນອນພີ້ບໍ່ມື້ຄືນ? ແບບພາເມຍມາຢູ່ພີ້ບໍ່ບັດ? ແມ່ນ. ເມຍໃໝ່ນີ້ຄົນບ້ານໃດກໍ? ຄົນດົງເຫັນ. ຄົນຢູ່ດົງເຫັນ. ຂໍຮຽບຮ້ອຍ? ຍັງ. ທັນໄດ້ຂໍເນາະ. ນີ້ກໍຍັງບໍ່ທັນຂໍນະ. ໂອ້ຍ ຄືເອົາງ່າຍເອົາດາຍແທ້ວ່າຊັ້ນເດ້ນີ້ເນາະ. ຄືມັນຄືແจ๋ວແທ້ວະ ວ່າຊັ້ນເນາະ. ເອີ ເພິ່ນບອກໃຫ້ໄປຂໍຢູ່ບໍ່? ຍັງບໍ່ທັນໄດ້ບອກ. ທາງພໍ່ເຖົ້າແມ່ເຖົ້າເພິ່ນກໍບໍ່ໄດ້ວ່າແນວໃດບໍ່? ເພິ່ນບໍ່ທັນຈັກ. ໂອ້ ບໍ່ໄດ້ຈັກຊ້ຳມາເອົາກັນນີ້. ຍັງ. ເອົ້າ ຈັ່ງວ່າແທ້ ໄປເຮັດໄປດັກເອົາກັນຢູ່ຕອນໃດເນາະ ຄືວ່າບໍ່ຈັກ? ໄປແບບພໍ້ກັນຢູ່ໃນທາງແຫຼະ ຊວນກັນມາເລີຍໂລດນະ. ໂອ້ ພໍ້ກັນໄດ້ ຄືງ່າຍແທ້ເນາະ. ພໍ້ກັນໃນທາງແລ້ວຊວນມາໂລດນີ້ ເອົາແບບໃດໃນຂັ້ນຕອນແລກ? ເອົາ ເອົາໄປພໍ້ກັນແລ້ວກໍຄົບກັນເຖິງເຕີບ ເພິ່ນມາເຮັດງານຢູ່ເຊໂນເດ້. ໂອ້ ເຈົ້າໄປເຮັດງານເຊໂນບໍ່ເຈົ້າກະ? ເພິ່ນໄດ້ເຮັດງານເຊໂນ. ເຈົ້າໄດ້ຊະ? ໄປຫຼິ້ນ. ພໍ້ກັນແບບໃດບັດ ເຮົາຖາມແດ່ບັດ? ເພິ່ນແບບເພິ່ນຂາຍເສື້ອຂາຍຜ້າ ແລ້ວໄປພໍ້ເພິ່ນໃນຮ້ານຂາຍເສື້ອຜ້າ ແລ່ນລົມກັນນະ. ແລ້ວຄືຮູ້ວ່າເພິ່ນບໍ່ມີລູກມີຜົວບັດ? ຮູ້ຄົນເຈົ້າຂອງຮ້ານແລ້ວເພິ່ນເວົ້າ. ໂອ້ ສະແດງວ່າລາວກໍບໍ່ແມ່ນທຳມະດາເດ້ນີ້ ພໍ່ຈ່ອຍນີ້ເນາະ. ໂອ້ ເປັນແມ່ຮ້າງ. ໃຜຈີບໃຜກ່ອນນະບາດ? ຈັ່ງວ່າ. ເອີ ຈີບແບບໂທລະສັບບໍ່ ຫຼືວ່າຕໍ່ໜ້າໂລດ? ຕໍ່ໜ້າ. ໂອ້ ຕໍ່ໜ້າໂລດໄດ໋ ຂ່າວລຸ້ນນີ້ໄດ໋ ພີ່ນ້ອງເອີຍ. ຈັກມື້ນະ? ພົບກັນກໍປະມານທິດນີ້. ເອີ ທິດໜຶ່ງແມ່ນບໍ່? ທິດໜຶ່ງຈັດການເລີຍ ມານຳເລີຍ. ຮູ້ຈັກກັນທິດໜຶ່ງເນາະ ຮູ້ຈັກກັນທິດໜຶ່ງນີ້ຄືຕັດສິນໃຈມາຢູ່ນຳກັນ. ແມ່ນ. ເອີ ກໍເລີຍວ່າພໍ່ແມ່ເຂົາເຈົ້າກໍຍັງບໍ່ຈັກຊ້ຳ. ຍັງ. ຍັງບໍ່ຈັກ. ຈັກຕິ ແລ້ວລາວຂ້າມາຢູ່ກັບເຈົ້າ ລາວກໍຕິດຕໍ່ຫາພໍ່ແມ່ລາວຢູ່ບໍ່? ກໍຕິດຕໍ່ຢູ່ ຫາກແຕ່ລາວບໍ່ໄດ້ບອກວ່າເອົາຜົວ. ບໍ່. ໂອ້ ເອົາແລ້ວ ບາດນີ້ກໍໄດ້ ເຮັດຈັ່ງໃດບາດນີ້ພີ່ນ້ອງເອີຍ? ເຈົ້າມີຄວາມຄິດວ່າແນວໃດຊະ? ຄວາມຄິດວ່າພາກັນຢູ່ຫາເຮັດງານກ່ອນ ໄດ້ເງິນໄດ້ຫຍັງຈຶ່ງຊິໄປຮ້ອງໄປຂໍ. ຂໍກັນກັບເມຍນະ. ແມ່ນ. ໂອ້ ຊິພາກັນໄປເຮັດງານຫຍັງບາດນີ້? ຊິໄປຫາເບິ່ງງານແຫຼະ ຈັ່ງໃດມັນເປັນໄດ້ເຮັດແລ້ວກໍເຮັດ. ເພາະວ່າ ກໍພໍເຮັດໄດ້ເຮັດເນາະ. ເພາະວ່າຄືໃນເລື່ອງເມຍນີ້ຍັງບໍ່ທັນໄດ້ເວົ້າໄດ້ຂໍຫຍັງເລີຍເນາະ. ແມ່ນ. ໂຕນີ້ກໍຢາກ ໂອ້ຍເນາະ ພີ່ນ້ອງເອີຍເນາະ ຈັກຊິເວົ້າແນວໃດ ອັນນີ້ກໍໄດ້. ເຮີ້ຍ ຄືວ່າປະເມຍຄົນນັ້ນບໍ່? ແມ່ນ. ປະຜູ້ນັ້ນມາເອົາຜູ້ນີ້ບາດນີ້ເນາະ. ຜູ້ນັ້ນນະຂໍຮຽບຮ້ອຍຜູ້ນັ້ນ ຂໍແລ້ວ ແຕ່ງແລ້ວ. ຜູ້ນັ້ນບໍ່ທີ່ວ່າພາໄປໂຮງໝໍ? ແມ່ນ. ໂອ້ ຜູ້ທີ່ວ່າພໍ້ເພິ່ນຢູ່ໂຮງໝໍນະ ຄືແມ່ນຜູ້ນັ້ນ ແລະຜູ້ນີ້ນະຄືເອົາໃໝ່ເນາະ. ແມ່ນ. ຍັງບໍ່ທັນໄດ້ໄຫວ້ທັນຂໍອີ່ຫຍັງເລີຍວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກໍບໍ່ຈັກວ່າຊິວາງແຜນແນວໃດ. ຍັງ. ແລ້ວເຈົ້າກໍຍັງບໍ່ໄດ້ຮູ້ອີກວ່າເຮືອນເພິ່ນຢູ່ໃສ? ຍັງບໍ່ທັນຮູ້. ໂອ້ຍ ເອົາດີໆ ເດ້ ຮູ້ຈັກວ່າແຕ່ຢູ່ດົງເຫັນຊື່ໆເນາະ. ແມ່ນ. ໂອ້ຍເນາະ ເຫັນແບບງ່າຍໆຊະ ເວົ້າແບບງ່າຍໆ. ຂໍໂທດຂໍອະໄພນຳຫຼາຍໆ ຜູ້ເຖົ້າຜູ້ແກ່ເພິ່ນຊິພາເອີ້ນ ເຫັນຄົນລະເອົາ ເຫັນເງົາລະຄຸບ ເປະໂລດແຫຼະໂຕນີ້ ເປະໂລດໄດ໋ເນາະ. ແມ່ນໆ. ຢູ່ລາງເທື່ອລາງທີຜິດໃຈກັນໄດ໋ຊະ ປານນີ້ ແລ້ວໜີເມືອເຮືອນລາວເຮັດຈັ່ງໃດເນາະ. ແຕ່ຈິງກໍບໍ່ຢາກໃຫ້ຜິດກັນດອກ ເຮັດໄດ້ຊະ ເອົາໄວ້ເນາະ ກັນນີ້ແລ້ວ ງອນກັນນີ້ແລ້ວ ກໍໃນຮູ້ເຮືອນລາວ. ດົນເຕີບແລ້ວບໍ່ເອົາກັນກັບລາວນີ້ ໄດ້ກັນກັບລາວນີ້ດົນເຕີບແລ້ວບໍ່? ຮອດບໍ່ເດືອນ? ຮອດແລ້ວ. ໂອ້ ຮອດເດືອນແລ້ວ. ກະວ່າຮູ້ຢູ່ບໍ່ຄ່າສິນສອດຄ່າດອງ ເວົ້າກັນໄວ້ແລ້ວ? ຍັງບໍ່ທັນເວົ້າແລ້ວ ລາວວ່າແບບພໍແຕ່ໄປມີເງິນມີຄຳແລ້ວໄປຮ້ອງໄປຂໍໄວ້ກ່ອນລາວວ່າ. ຕ່າງຝ່າຍຕ່າງຢາກສ້າງຄອບຄົວຊະເນາະ. ແມ່ນ. ໂອ້ ເລື່ອງແບບນີ້ກໍບໍ່ ມັນກໍບໍ່ງ່າຍເດ້ພີ່ນ້ອງເອີຍເນາະ ອັນນີ້ ແລະເຮົາກໍບໍ່ສາມາດຊິປິດບັງແບບນີ້ໄດ້ຕະຫຼອດໄປ. ແມ່ນແຫຼະ. ລາງເທື່ອລາງທີບັດພໍ່ແມ່ເຂົາເຈົ້າອັນນັ້ນອີກເດ້ເນາະ. ແມ່ນ. ຖາມໄຖ່ ເອົ້າ ເປັນຈັ່ງໃດ ຄິດວ່າລູກຕົວເອງໄປເຮັດງານຢູ່ເດ້ເນາະ ແລ້ວເພິ່ນວ່າ ເອີຍ ວ່າຊັ້ນ ໄປຢູ່ນຳຜົວແລ້ວ ວ່າຊັ້ນ ອ້າວ ເນາະ. ໃຊ່ ຄືວ່າມັນໄປຂາຍເຄື່ອງຢູ່ເຊໂນຢູ່ ຄືບໍ່ເຫັນວ່າຕິ. ແມ່ນຜູ້ໃດ ໜ້າຕາເປັນຈັ່ງໃດ ລູກເຂີຍຂ້ອຍ ເອົາມາເບິ່ງດູ ວ່າຊັ້ນໄດ໋ເນາະ. ໂດ. ໂອ້ ເຮີ້ຍ ເນາະ ອຸກໃຈນຳເດ້ນີ້ກໍໄດ້. ເອົ້າ ໃນເລື່ອງຂອງເຈົ້ານີ້ກໍພໍເຂົ້າໃຈແລ້ວ. ບັດທີນີ້ ບັດນີ້ເດີ ເລື່ອງນ້ອງຕຸກ ເປັນຈັ່ງໃດເດີ? ອັນນີ້ຄື FC ເພິ່ນກໍຖືວ່າໃຫ້ຄວາມສົນໃຈຫຼາຍ ເອື້ອຍໄປນ້ອງຢູ່ແບບນີ້ຫັ້ນນະ ຄືທາງເຈົ້າມີຄວາມຄິດແນວໃດໂຕນີ້? ຄວາມຄິດວ່າຊິໄປຊ່ວຍເຂົາຢູ່ ໃຫ້ເຂົາມາຮ້ອງມາຂໍ. ເຈົ້າຕ້ອງເດັດຂາດໄດ໋ ໂຕນີ້ໄດ໋ເດີ ເຈົ້າຕ້ອງເດັດຂາດ. ບໍ່ຢາກໃຫ້ມັນເປັນຄືເກົ່າເນາະ. ແມ່ນ ຄືເກົ່າ ເຫັນບໍ່? ເວລາມັນເກີດບັນຫາຂຶ້ນແບບນີ້ນະ ເຂົາເຈົ້າໃຫ້ເອົາອັນນ່າ ຜູ້ຫຼັກຜູ້ໃຫຍ່ເຮົາໄປແບບນີ້ຫັ້ນນະ. ບໍ່ມີຜູ້ຢາກໄປນຳເຈົ້າ. ແມ່ນ ມັນບໍ່ມີຄົນຢາກໄປ ແຕ່ວ່າຢາກໃຫ້ທາງຜູ້ຫຼັກຜູ້ໃຫຍ່ທາງນັ້ນມາຂໍແມ່ນບໍ່? ຢາກໄປຄວາຍຢູ່. ແມ່ນ ໄປຢູ່. ຢາກໄປຄວາຍຢູ່ເນາະ ແຕ່ວ່າເຈົ້າເຄີຍໄດ້ຫ້າມຢູ່ບໍ່? ຫ້າມລູກແບບນີ້ ເຫດການແບບນີ້. ກໍຫ້າມຢູ່ ຫ້າມ. ຫ້າມບໍ່? ແມ່ນ. ເວົ້າຢູ່ເນາະ. ເວົ້າຢູ່. ມີຄວາມຄິດແນວໃດເຈົ້າວ່າມັນເປັນຫຍັງ? ມັນຮູ້ສຶກວ່າບາງເທື່ອບາງທີເນາະ FC ມັນແບບເຮົາໜີໝູ່ມຸ້ງກຸ້ມວິດບ່ອນເກົ່ານະ ວ່າໄດ້ກໍໄດ້ເນາະ. ມັນກໍຈັກແນວຊິຄິດ. ຮຽກວ່າເອົາ ເພິ່ນເອົາຄົນເຮືອນດຽວກັນ. ນັ້ນແຫຼະ ນັ້ນແຫຼະ ມັນກໍຊິນິໄສໃຈຄໍເຮົາກໍຮູ້ແລ້ວບັດນີ້ນະ ວ່າມັນເປັນຈັ່ງໃດ. ເຮົາບັດຢ້ານທີ່ສຸດຄືຢ້ານເປັນແບບເກົ່າຫັ້ນນະ. ເຮົາຕ້ອງເຮັດຂໍ້ຜູກມັດ ເວົ້າງ່າຍໆຊະ. ຂໍ້ຜູກມັດຄືຫຍັງ? ຄືເຖົ້າແກ່ແນວໂຮມ ພໍ່ບ້ານຫຍັງແຫຼະ ໄປນຳກັນເນາະ ໃຫ້ເພິ່ນຮັບຮູ້ທັງສອງກ້ຳສອງຝ່າຍ. ຊິຮູ້ແຕ່ພໍ່ແຕ່ແມ່ ບັດບໍ່ເວົ້າກັນບັດບໍ່ໄດ້ ແນວມັນຮີດຄອງປະເພນີບ້ານເຮົາເນາະ. ແລ້ວເພິ່ນເວົ້າຢູ່ບໍ່ວ່າເພິ່ນຊິມາຂໍມື້ໃດທາງພໍ່ຈ້ອຍ? ຍັງ ເພິ່ນບໍ່ທັນໄດ້ເວົ້າ ຫາກຍັງຊິໄດ້ໄປຄຸຍເພິ່ນນະ ຄັນເພິ່ນບໍ່ມາແລ້ວຈັ່ງຊິໄດ້ເອົາ ແບບເອົາເຖົ້າເອົາແກ່ທາງນີ້ແລ້ວໄປໃໝ່. ໄປຄຸຍໃໝ່ອີກ. ຄັນໄປນີ້ເຈົ້າຄິດວ່າຊິໄປກັບໃຜນີ້? ຄິດວ່າຊິເອົາຜູ້ເຖົ້າຜູ້ໃຫຍ່ແດ່ແລ້ວໃນບ້ານໄປນຳ. ອໍ ເວົ້າຫາເພິ່ນໄປຄຸຍໄປຫຍັງ. ແມ່ນ ເພາະວ່າມັນບໍ່ໄດ້ເດ້ ມັນຮູ້ສຶກວ່າດຽວມັນຊິຊ້ຳຮອຍເນາະ. ແມ່ນ. ເພາະວ່າຄືທາງນ້ອງຕຸກເພິ່ນເນາະ ເພິ່ນກໍເວົ້າແບບງ່າຍໆເດ້ ກໍຄືຍັງນ້ອຍຢູ່ເດ້. ຍັງນ້ອຍ ນ້ອຍ ຍັງນ້ອຍ ແລ້ວລາວບໍ່ຈັກຫຍັງ ເວົ້າງ່າຍໆຊະ. ໜຶ່ງມາກໍ ຖ້າເວົ້າຄວາມຈິງກໍຂາດຄວາມອົບອຸ່ນນີ້ກໍແມ່ນ. ເດັກນ້ອຍກໍຍັງບໍ່ທັນໄດ້ຮູ້ຈັກອີ່ຫຍັງອີ່ຫຍາດອກ ພີ່ນ້ອງ ບໍ່ຈິດເບິ່ງນີ້ກໍໄດ້ ແຕ່ວ່າພຽງແຕ່ວ່າເນາະ ຢູ່ພຸ້ນມັນກໍຊິ ສະຖານະການຕອນນີ້ບາງຢ່າງມັນກໍຊິໄຄກວ່າຢູ່ພີ້ ແຕ່ວ່າໃນອະນາຄົດຕໍ່ໄປເຮົາ ມັນມີຫຼາຍຢ່າງທີ່ວ່ານ້ອງເພິ່ນຍັງບໍ່ຮູ້ເດ້ເນາະ. ແມ່ນ ມີຫຼາຍຢ່າງທີ່ນ້ອງເພິ່ນຍັງບໍ່ຮູ້. ບັດທີນີ້ນະ ເມື່ອກ່ອນນະ ເພິ່ນເຄີຍເວົ້າຢູ່ເນາະວ່າ ເພິ່ນກໍອ້າງຮີດຄອງທາງນັ້ນເນາະ ແມ່ນບໍ່? ແມ່ນໆ ຮີດຄອງທາງນັ້ນເພິ່ນເວົ້າວ່າແນວໃດກໍທາງພໍ່ຈ້ອຍ? ເອົ້າ ເພິ່ນເວົ້າວ່າຮີດທາງເພິ່ນຫັ້ນຫຼາຍວ່າ. ຫຼາຍແບບໃດ? ຈັກ ກໍຍັງບໍ່ເຂົ້າໃຈ ມີແຕ່ວ່າເພິ່ນວ່າຮີດເພິ່ນຫຼາຍ. ຫຼືວ່າເພິ່ນເວົ້າລັດບໍ່ໃຫ້ເຮົາ ເພິ່ນບໍ່ຢາກມາຂໍບໍ່ ຫຼືວ່າຈັ່ງໃດເນາະ? ໂຕນີ້ມັນ ບໍ່ຈິດກະຮູ້ສຶກ ຮີດແບບໃດ ເຮົາກໍເປັນ ທາງເຮົາໄດ້ແຮ່ງຫຼາຍ ທາງເຮົາກໍມີຮີດຄືກັນ ເຈົ້າກໍເວົ້າໃນນີ້ແຫຼະ ທາງເຮົາໄດ້ແຮ່ງຫຼາຍ ເຮົາເປັນຜູ້ຍິງເນາະ. ເຈົ້າຕ້ອງເວົ້າໃນນີ້ເດ້ ເພິ່ນຫາກວ່າມີແຕ່ເພິ່ນວ່າທາງນັ້ນຮີດຫຼາຍ ເພິ່ນວ່າ ຮີດຫຼາຍ ກໍຮູ້ ແຕ່ວ່າຄົນເຮົາມັນຢູ່ນຳເຂົາເຈົ້າແລ້ວ ພີ່ນ້ອງເອີຍເນາະ ເຮັດຈັ່ງໃດ? ແມ່ນ ໂຕນີ້ຫັ້ນນະ ຄືເພິ່ນກໍຍັງເວົ້າ ເພິ່ນວ່າເພິ່ນຊິເຮັດຢູ່ ເພິ່ນເວົ້າຮີດອັນ ເຮັດ ຫາເພິ່ນວ່າຊິເຮັດຢູ່ບ້ານເພິ່ນ ເພິ່ນເວົ້າ. ມັນຊິໄດ້ບໍ່? ມັນຕ້ອງມາ ມັນບໍ່ໄດ້ເດ້. ມັນທາງນີ້ແຫຼະເນາະ. ຕ້ອງແຈ້ງທາງນີ້ແຫຼະເລື່ອງຮີດ ແຈ້ງທາງນີ້ນຳໄດ້ ສົມມຸດວ່າທາງນີ້ໄດ້ຊະ. ແມ່ນ ເຮັດໃຜເຮັດມັນ ມັນຊິເປັນບໍ່ເນາະ? ເພາະວ່າໜຶ່ງມາ FC ເພິ່ນກໍເວົ້າທາງນັ້ນນຳແດ່ຫັ້ນນະ ພີ່ນ້ອງເອີຍ ແຕ່ວ່າບໍ່ຈິດເອງກໍຄືເວົ້າແດ່ແຫຼະ ຢາກໃຫ້ຄວາມເປັນທຳທັງສອງກ້ຳສອງຝ່າຍ. ແມ່ນ ຖ້າເວົ້າໃນແບບທາງຝ່າຍຊາຍກໍຄືໄປອີກທາງຝ່າຍຊາຍເນາະ ແຕ່ຖ້າເວົ້າທາງຝ່າຍຍິງກໍຄືມາອີກທາງຝ່າຍຍິງ. ໂດຍ ເພາະວ່າເປັນຫຍັງຄືວ່າແບບນັ້ນ ໜຶ່ງຄືທາງນີ້ກໍມີຮີດຄອງປະເພນີຄືກັນ. ແມ່ນ ຝ່າຍຊາຍກໍມີຮີດຄອງປະເພນີຄືກັນຫັ້ນນະ ກໍຄິດວ່າກໍເລີຍຢາກມາຖາມທາງພໍ່ຈ້ອຍເບິ່ງຫັ້ນນະ. ເອົາຫຼັກໆ ປະເດັນສຸດໆເລີຍ ຮີດທີ່ເພິ່ນອ້າງມາ ເຈົ້າຈື່ໄດ້ບໍ່ ຫຼັກໆເລີຍ? ເອົາ ສິ່ງທີ່ວ່າເຈົ້າກັງວົນຢູ່. ສິ່ງທີ່ກັງວົນ ຮີດເນາະ ເພິ່ນອ້າງຮີດນີ້ ອ້າງຮີດ ໂຕນັ້ນທີ່ວ່ານ້ອງແຕມາ ເພິ່ນອ້າງວ່າໃຫ້ເອົາໝູໄປເສຍກັບຂັນຫ້າ ເອົາໝູໄປຍອມເພິ່ນແລ້ວກັບຂັນຫ້າ. ຍອມແບບໃດ? ຍັງບໍ່ເຂົ້າໃຈ. ຮີດ ອັນນີ້ເວົ້າຂໍອະນຸຍາດນຳ ຄືທາງເລື່ອງຂອງນ້ອງແຕເນາະ. ແມ່ນ ທີ່ວ່າມັນເຄີຍຜ່ານມາກ່ອນ. ແມ່ນ ມັນກໍຊິເປັນອັນດຽວກັນ ເພາະວ່າຄອບຄົວດຽວກັນເນາະ. ແມ່ນ ແມ່ນ ຊິເປັນອັນດຽວກັນ ວ່າຮີດບ້ານເພິ່ນ ເພິ່ນເວົ້າ ຮີດ ອັນນີ້ໝູນີ້ຄືຮີດບ້ານເພິ່ນ. ແມ່ນ ເພິ່ນເວົ້າແນວໃດກໍ? ເພິ່ນວ່າໃຫ້ເອົາໝູກັບຂັນຫ້າແລ້ວມາຍອມ ຄັນວ່າໄປແລ້ວໃຫ້ເອົາໝູເອົາຫຍັງມາຍອມແລ້ວໄປ ເພິ່ນເວົ້າ ໃຫ້ເຮົາໄປຍອມເຂົາ. ແມ່ນ ທັງທີ່ເຂົາເຈົ້າມາເອົາລູກສາວເຮົາ. ແມ່ນ ກໍຄືມັນກໍເປັນໄປບໍ່ໄດ້ ຄັນຊິເປັນແນວ ຄັນຊິໃຫ້ໄປຍອມທາງພຸ້ນ. ຍອມຕິ ພີ່ນ້ອງເອີຍເນາະ. ຍອມແບບໃດເຮີ້ຍ? ບໍ່ຈິດກໍຮູ້ສຶກວ່າຄືບໍ່ເຄີຍໄດ້ຍິນນະ ຮີດ ເນາະ. ມັນແບບນີ້ ບໍ່ແມ່ນວ່າໄປຍອມ ໄປໄຂວ່ ເພາະວ່າລູກເຮົາໄປຜິດໜີຕາມຜູ້ບ່າວໄປແບບນີ້ນະ ຮີດຄອງ. ລາວຊິໄຂວ່ຢູ່ ຫາກວ່າເພິ່ນວ່າໂຕອັນ ຄຳວ່າເຮົາໄປ ໂຕກ່ອນຊິໄປຂໍນີ້ນະ. ແມ່ນລະ ກ່ອນຊິໃຫ້ເຂົາເຈົ້າມາຂໍນີ້ ເຮົາຕ້ອງໄປຍອມເຂົາ ໄປໄຂວ່ ບໍ່ແມ່ນວ່າໄປຍອມ. ແມ່ນ ໄປໄຂວ້ແບບໃດ ເວົ້າ ບໍ່ເວົ້າສູ່ຟັງແດ່. ເອົ້າ ຮີດຄອງບ້ານເມືອງເຮົາ ຖ້າເວົ້າງ່າຍໆຊະ ລັກສະນະໃນຜູ້ຍິງຕາມ ບໍ່ ຜູ້ຊາຍ ຕອນນັ້ນນະ ໄປ ລາວຊິໄປໄຂວ້ຢູ່. ລາວເວົ້າລາວຊິໄປໄຂວ້ຢູ່ ຫາກແຕ່ວ່າຕ້ອງໃຫ້ໄປຍອມໂຕນີ້ກ່ອນບໍ ຄືວ່າແນວໃດ ຈັກຄວາມໝາຍຂອງເຈົ້າ? ຄວາມໝາຍເລີ່ມຕອນທຳອິດວ່າກັບຢູ່ນ້ອງແຕ ແລ້ວເພິ່ນວ່າ ຄັນນ້ອງແຕບໍ່ມາ ເວົ້າໂຕນີ້ໄດ້ ເອົາ ໝູກັບຂັນຫ້າແລ້ວໄປຍອມ. ຄັນນ້ອງແຕບໍ່ກັບເມືອຫັ້ນນະ. ເວົ້າເລື່ອງນ້ອງແຕນະບໍ? ແມ່ນ. ບໍ່ ເວົ້າເລື່ອງນ້ອງແຕນີ້ ເພາະວ່ານ້ອງແຕນະໄປເຊັນຊື່ສຳມະໂນຄົວນະຢູ່ພຸ້ນແລ້ວ ມີລາຍຊື່ນະຢູ່ພຸ້ນ ແຕ່ວ່າຖ້າຢາກແຈ້ງອອກເນາະ ກໍຕ້ອງໄດ້ເສຍໝູເສຍຫຍັງໃຫ້ເພິ່ນຢູ່ພຸ້ນ. ເສຍຮີດບ້ານ ຮີດບ້ານເມືອງ ແນວນັ້ນ ຮີດບ້ານ ຮີດບ້ານເຂົາ ນະ ບໍ່ເຊັນ ເພິ່ນ ແມ່ນ ເຊັນສຳມະໂນຄົວ ຍົກຍ້າຍມາຢູ່ພີ້ ຄ່ານ້ຳມິກນ້ຳຊໍ ເວົ້າງ່າຍໆຊະ. ຕາມບ້ານເຮົາເນາະ ແມ່ນ ມີບ້ານໃດຄຳເຮົາໄດ້ອອກຈາກບ້ານອື່ນ ໄປຢູ່ພຸ້ນເດ້ ແບບນັ້ນ ວ່າໂຕນັ້ນນະ ແມ່ນໆ. ບໍ່ທັນໄດ້ອັນນັ້ນນະ ແບບວ່າເອົາແຕ່ຊື່ໄປນີ້ ຫາກບໍ່ທັນໄດ້ຂຶ້ນ. ນຳເພິ່ນ ຍັງບໍ່ທັນໄດ້ຂຶ້ນເດ້ ຍັງ ເພິ່ນກໍຍັງບໍ່ໄດ້ຂຶ້ນ. ເອົາໄປໄດ້ຫຼາຍ ແມ່ນ 2 ປີແລ້ວບໍ່ ເອົາຊື່ໄປ ຫາກບໍ່ຍອມຖ່າຍຮູບຕິດໃຫ້. ແມ່ນຢູ່ເນາະ ໂຕນີ້ກໍແມ່ນຢູ່ ກໍແມ່ນຢູ່ວ່າບໍ່ທັນຂຶ້ນ ແຕ່ວ່າເພິ່ນໄດ້ຫັກດອກໄມ້ທຽນຄູ່ໄປອ່ອນຍອມກັບອັນ ທີ່ປຸດຕາມະເຫສັກເພິ່ນ. ແມ່ນ. ເອົາຊະເນາະ ໃນເລື່ອງໂຕນີ້ກໍບໍ່ເວົ້າແຫຼະ ມັນຜ່ານໄປແລ້ວ ພີ້ນະ ກ່ອນຊິໄດ້ພີ້ນະ ນ້ອງຕຸກພີ້ນະ ບາດນີ້ຫັ້ນນະ ພີ່ນ້ອງເອີຍເນາະ. ເອົາໂຕກໍຄົນທີ່ຢູ່ກ່ອນເນາະ. ເອົາໂຕມັນຢູ່ ບາດນີ້ໂຕນັ້ນມັນຜ່ານໄປແລ້ວ ມັນຜ່ານແລ້ວ ມັນຈົບລົງແລ້ວເນາະ. ຈົບແລ້ວ. ໂຕນ້ອງຕຸກນີ້ ບໍ່ໄດ້ມີວ່າເຮົາເອົາຫຍັງໄປຍອມເພິ່ນລະວ່າໂຕນີ້. ບໍ່ມີ. ມີແຕ່ ເພິ່ນຕ້ອງມາເນາະ ເພິ່ນຕ້ອງມາເນາະ. ມີແຕ່ເພິ່ນແຫຼະມາ ມີແຕ່ໄປໄຂວ້ແຫຼະ ໃຫ້ເພິ່ນມາ. ວ່າທາງຜູ້ຍິງນີ້ເຮົາຕ້ອງໄປບອກນະ. ເຮົາຕ້ອງແຕ່ງເຂີຍເດ້ເນາະ. ແມ່ນ. ເຈົ້າຕ້ອງແຕ່ງເຂີຍແຕ່ງຫຍັງໄດ້ໄປ. ແຕ່ງ ແມ່ນບໍ່ ແຕ່ງລ່າມ. ແມ່ນ ລ່າມ ເຮັດລ່າມໄປ. ຄືບ້ານເຮົາຫັ້ນແຫຼະ ໃຫ້ຜູ້ມີຜູ້ໄປໄຂວ້. ມີຜູ້ໄປໄຂວ້ແລ້ວເຂົາກໍມາບາດ. ເຂົາເຈົ້າກໍມາ. ມັນກໍຕ້ອງມີແບບນີ້ເບິດຄູ່ບ້ານຫັ້ນແຫຼະ. ແມ່ນ. ບັດທີນີ້ນະ ກໍຄືວ່າເນາະ ມັນກໍ ມັນຕ້ອງແນວນັ້ນເນາະ. ຄິດໜັກນຳຢູ່ເດ້ ພີ່ນ້ອງເອີຍເນາະ. ໃນເລື່ອງຂອງທາງນ້ອງຕຸກນີ້ກໍໄດ້ ເພາະວ່າທາງນ້ອງຕຸກນີ້ກໍຕອນນີ້ຢູ່ນຳເຂົາເຈົ້າແລ້ວເນາະ. ຢູ່ນຳເຂົາເຈົ້າແລ້ວ ແລ້ວກໍຍັງບໍ່ຈັກວ່າມັນຊິເປັນແນວໃດຕໍ່ໄປເນາະ. ເພາະວ່າທາງນ້ອງຕຸກນີ້ກໍຍັງບໍ່ໄດ້ມີຄຳວ່າ ຖ້າຫາກວ່າມາໄຫວ້ມາຂໍເພິ່ນ ບໍ່ໄດ້ວ່າໃຫ້ເຮົາໄປຍອມຈັ່ງຊັ້ນຈັ່ງຊີ້ ມີແຕ່ເຖິງເວລານະ ຄືໃຫ້ເຂົາເຈົ້າມາເນາະ. ໃຫ້ເຂົາເຈົ້າມາ ແຕ່ເຮົາເລັ່ງເຂົາບໍ່ໄດ້ບໍ່? ແຕ່ວ່າຊິເລັ່ງຢູ່ໄດ້ ເລັ່ງໃຫ້ບໍ່ໄດ້ຫຍັງກໍໃຫ້ໄດ້ມາຂໍໄວ້. ບໍ່ໄດ້ໃຫ້ຜູ້ໃຫຍ່ເພິ່ນຮູ້ຈັກນຳ. ບັດທີນີ້ນະ ຫຼັກໆເລີຍ ຈາກທີ່ບໍ່ຈິດ ອັນນ່າ ຟັງເບິ່ງເພິ່ນເດີ ເພິ່ນຊິເອົາຮີດມາເວົ້າຕົງໜ້າກ່ອນໂລດໄດ໋ ວ່າຖ້າຫາກວ່າໂລດໄດ໋ ຜູ້ຍິງເນາະ ໄປນຳຜູ້ຊາຍແບບນີ້ ສົມມຸດວ່ານ້ອງຕຸກນີ້ໄປມີຜູ້ຊາຍ ໜີໄປນຳຜູ້ຊາຍ ເພິ່ນຢາກຮູ້ວ່າຜູ້ໃດຊິເປັນຄົນຢືນຢັນ ຄົນຮັບຜິດຊອບ ຄົນຮັບຜິດຊອບ. ແຕ່ຫຼັກໆມັນກໍຕ້ອງເປັນຜູ້ເປັນພໍ່ດ້ວຍແຫຼະ ຜູ້ເປັນພໍ່ເປັນແມ່ນີ້ແຫຼະ. ຢູ່ໃສກໍຄືກັນ ຢ່າມັນເນາະ ເຮັດໄດ້ ແນວມັນຢູ່ແລ້ວ ແນວມັນ ກໍໃຄກວ່າບໍ່ມີຄົນ ອັນນ່າ ຄືນ້ອງແຕນີ້ແຫຼະເນາະ ເພິ່ນກໍຍ້ອນວ່າບໍ່ມີຜູ້ໃດກ້າຢືນຢັນວ່າຊັ້ນ. ແຕ່ວ່າຄັນວ່າເຮົາບໍ່ກ້າຢືນຢັນ ມັນຊິເປັນແບບວ່າ ເພິ່ນກໍຊິບໍ່ມາຂໍແລ້ວ ມັນກໍຊິເປັນມະເຍືອດມະຍາດໄປ ແລ້ວກໍຊິບໍ່ມີຮີດມີຄອງໄປແບບນີ້ຫັ້ນນະ. ມັນຈັກເຂົາວ່າແນວໃດ ມັນບໍ່ ທາງຢືນຢັນຫັ້ນມີ ຄັນແນມມີມາຂໍ ຄືເພິ່ນເວົ້າຫັ້ນແຫຼະ ຈັກຊິໄປຂໍນຳໃຜ ຄັນຊິໄປຂໍນຳພໍ່ ບໍ່ສຸດນຳພໍ່ ເຂົາວ່າ. ເອົາ ມັນກໍສຸດນຳນີ້ແລ້ວ ສຸດນຳໃຜ ສຸດນຳຜູ້ເປັນພໍ່ນີ້ແຫຼະ. ເອົາ ເພິ່ນວ່າແນວໃດ ເພິ່ນບໍ່ສຸດນຳໃຜ ຢູ່ນຳໃຜ ເອົາ ເພິ່ນວ່າຢູ່ນຳໃຜ ເພິ່ນວ່າຄັນບໍ່ສຸດນຳພໍ່ ພໍ່ກໍເປັນເຂີຍເຂົາ ເພິ່ນເວົ້າ ເປັນເຂີຍກໍມັນບໍ່ໄດ້ເນາະ ເຮັດແນວໃດຊະ ເຈົ້າວ່າແນວໃດຊະ ບ່າວວຽງ? ໂອ້ ມັນກໍພໍ່ຍັງກໍ ມັນກໍຊ່ຳສຸດນຳພໍ່ນີ້ແຫຼະ ເຮັດແນວໃດ? ເອົ້າ ເອື້ອຍນ້ອງເຈົ້າບໍ່ໄດ້ມີເລີຍບໍ່ ເອື້ອຍນ້ອງ? ກໍມີ ຄັນວ່າມາຂໍແລ້ວ ຄັນວ່າບໍ່ສຸດນຳຂ້ອຍ ຕ້ອງມາຂໍນຳຂ້ອຍ ຂ້ອຍລະຊິແລ່ນຫາເອື້ອຍນ້ອງ. ແມ່ນ ເປັນປ້າເປັນລຸງ ມັນກໍຕ້ອງ ຫຼັກໆແລ້ວກໍແລ່ນຫາພໍ່ຫາແມ່ແຫຼະເນາະ ເຈົ້າພວກລຸງຕາເນາະ. ກະ ແມ່ນຢູ່ ຕ້ອງມາຂໍນຳພໍ່ ແບບວ່າ ແມ່ນ ພໍ່ກໍຕ້ອງແລ່ນຫາອ້າຍນ້ອງໃຫ້ມາຟັງ. ແມ່ນ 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 ແນວມັນ. ເຈົ້າກໍຊິເຮັດຢູ່ ຄັນເປັນແນວນັ້ນ. ມັນກໍເຮັດ. ມັນກໍເບິດເທົ່ານັ້ນ. ຄັນເພິ່ນມາຮອດແລ້ວ ຕ້ອງໄດ້ຫາເອື້ອຍຫານ້ອງມາ ຫາປ້າຫາລຸງມານັ່ງນຳ. ຄັນຊິເວົ້າຜູ້ດຽວ ເພິ່ນເວົ້າບໍ່ໄດ້. ມັນຕ້ອງແນ່ນອນຢູ່ແລ້ວ. ຫຼືວ່າເປັນຍ້ອນສາເຫດນີ້ບໍ່ ທາງອັນນ່າ ທາງຝ່າຍຊາຍເພິ່ນຈຶ່ງບໍ່ກ້າມາປານໃດເນາະ? ເພິ່ນຄິດວ່າທາງເຈົ້ານີ້ຊິບໍ່ໄປຫາອັນນ່າ ຍາດຕິພີ່ນ້ອງ ຜູ້ຫຼັກຜູ້ໃຫຍ່. ແຕ່ວ່າເຈົ້າເວົ້າເຕັມປາກເລີຍ ຖ້າຫາກວ່າມາຂໍ ເຈົ້າຮັບຮອງວ່າເຈົ້າຊິໄປຫາ. ຕ້ອງໄດ້ໄປຫາເພິ່ນແຫຼະ ຜູ້ໃຫຍ່ ແບບວ່າກໍບໍ່ກ້າຄວາມເພິ່ນຄືກັນ. ນັ້ນແຫຼະຊັ້ນ ພີ່ນ້ອງເອີຍເນາະ. ບັດນີ້ນະ ຄືຊິມາຍາມໃດກໍໄດ້ ຄັນວ່າເຂົາພ້ອມແມ່ນບໍ່? ໄດ້. ໂອ້ ຄັນເຂົາເຈົ້າພ້ອມ ຊິມາຍາມໃດກໍໄດ້. ແຕ່ວ່າໃນເລື່ອງຄຳວ່າລູກເຕົ້າເອົາລູກເອົາຜົວນີ້ ຄວາມເປັນຈິງນີ້ມັນກະບໍ່ຢາກອັນນ່າ ພ້ອມປານໃດເນາະ. ແມ່ນ ເພາະວ່າມັນມາຈາກອັນນ່າ ແຫຼ່ງດຽວກັນ. ແຕ່ວ່າໃນເມື່ອລູກເຕົ້າເຂົາເຈົ້າວ່າເຂົາເຈົ້າຮັກເຂົາເຈົ້າແພງ ມັນກະຕ້ອງໄດ້ເຮັດຕາມລູກເພິ່ນວ່າເນາະ. ແມ່ນ. ຖາມແບບງ່າຍໆ ຄືມັນສາຍເກີນໄປແລ້ວເນາະ ແມ່ນບໍ່? ເຮົາບໍ່ຮູ້ເນາະ ແມ່ນບໍ່? ຊ່ວງເລັກໆ ນັ້ນແຫຼະ ວ່າໃນເມື່ອເລື່ອງມັນເກີດຂຶ້ນແລ້ວ ມັນເກີດ ເຮົາກໍຢາກໃຫ້ທັງສອງກ້ຳສອງຝ່າຍນະ ຫັນໜ້າຄຸຍກັນນະ ເຮັດໃຫ້ປັບຄວາມເຂົ້າໃຈກັນແບບບໍ່ໃຫ້ຮ້າຍກັນ ເພາະວ່າເຮົາ ຄົນເຮົາມັນ ລູກເຮົາກໍຍັງຢູ່ຫັ້ນຢູ່ເດ້. ເພາະວ່າເຮົາຊິ ສົມມຸດວ່າເຮົາເວົ້າກັນໄປກັນມາ ສົມມຸດວ່າມັນອັນນັ້ນແຫຼະ ຈັກໜ້ອຍມັນຊິ ເພາະວ່າລູກເຮົາຢູ່ນຳເຂົາເນາະ ຢູ່ນຳ ເຮົາກໍຕ້ອງເອົາຄວາມດີເຂົ້າຫາກັນ. ແມ່ນໄດ໋ ແມ່ນ. ມັນຈັ່ງຊິຖືກຕ້ອງ ວ່າເຮົາເອີ້ນກັນມາຄຸຍຈັ່ງຊັ້ນຈັ່ງຊີ້ ຜູ້ຫຼັກຜູ້ໃຫຍ່ຮອດກັນ ເອີຍ ລອງເອີຍ ຈັ່ງຊັ້ນຈັ່ງຊີ້ ມັນກໍຈັ່ງຊິຖືກ. ແມ່ນ. ແມ່ນຢູ່ ນ້ອງແຕ່ລາວວິດເດ້ ບັດນ້ອງຈຸກເດ້ ບັດລາວບໍ່ວິດ ບໍ່ວິດເດ້ ລາວບັດຍັງຮັກຍັງມັກ. ບັດນັ້ນມາກໍລາວຍັງນ້ອຍແດ່ ບໍ່ຈັກຫຍັງ. ຫຼາຍທ່ານເພິ່ນກໍຄິດຢູ່ເນາະວ່າ ໂອ້ ຢ້ານຝ່າຍຊາຍຫຍາມເກົ່າເດ້ ເຮັດແບບເກົ່ານີ້ແຫຼະເນາະ ບໍ່ໄດ້ໄວ້ໄດ້ຂໍຫຍັງ. ແຕ່ວ່າທາງຫຼັກໆເລີຍກໍພີ້ແຫຼະບັດນີ້ເນາະ ຝ່າຍຍິງເຮົາພີ້ມັນກະ ຖາມວ່າເສຍຫາຍບໍ່ ກະເສຍຫາຍຄືກັນເນາະ. ຖາມວ່າຝ່າຍຊາຍເສຍຫາຍບໍ່ ທາງນັ້ນກະ ມັນກະຄື FC ໄດ້ເຫັນຫັ້ນແຫຼະເນາະ ເບິ່ງຕາມອັນນ່າ ຄລິບໄປເນາະ ເບິ່ງຕາມຄລິບໄປພີ່ນ້ອງເອີຍ. ໂອ້ຍເນາະ ອັນນີ້ຈຶ່ງວ່າມາຖາມທາງພໍ່ຈ່ອຍ ໃນເລື່ອງນ້ອງຕຸກຫັ້ນແຫຼະ ວ່າຊິເອົາຈັ່ງໃດດີ ເຫັນດີຫຼືວ່າຍິນຍອມ ຍິນຍອມຢູ່ເນາະ ວ່າລູກຢູ່ພຸ້ນນີ້ ຍິນຍອມ. ຫ້າມກໍຫ້າມບໍ່ໄດ້ແລ້ວເນາະ. ແມ່ນ ໄປແລ້ວ ຫ້າມບໍ່ໄດ້ແລ້ວ ມັນຫ້າມບໍ່ໄດ້ແລ້ວເນາະ. ຖ້າວ່າຫ້າມ ສົມມຸດວ່າເຈົ້າຮູ້ກ່ອນວ່າ ເຂົາກຳລັງຊິຄົບກັນນີ້ ເຈົ້າເຮັດຈັ່ງໃດ ເຈົ້າຢາກໃຫ້ເຂົາເຈົ້າຄົບກັນຢູ່ບໍ່? ມັນກໍຊິຫ້າມຢູ່ ຄັນຫ້າມໄດ້ ຢ່າງຄັນຫ້າມໄດ້ກໍພໍຫ້າມ. ຄັນຫ້າມໄດ້ນະພໍຫ້າມເນາະ. ແມ່ນ. ເນາະ ເຖິງພໍ່ຈ່ອຍເຮັດໄດ້ຊະເນາະ ມີແຕ່ຖາມໂຕນີ້ແຫຼະ ຖ້າວ່າຄືໃນເລື່ອງຂອງທາງພໍ່ຈ່ອຍນີ້ຄືພ້ອມໄດ້ເດ້ພີ່ນ້ອງເອີຍເນາະ ພ້ອມໃນເລື່ອງວ່າ ຖ້າຫາກວ່າຝ່າຍຊາຍເນາະ ມາເວົ້າມາເກຍເນາະ ມາຮອດມາເຖິງ ມາຮອດມາເຖິງ ຫຼືວ່າຊິຕຽມພ້ອມຂໍລູກສາວລາວເນາະ. ໂດຍ. ຂໍລູກສາວລາວ ເພາະວ່າຄົນແລກລາວກະໃຫ້ມັນຜ່ານໆໄປເດ້ເນາະ. ໂດຍ. ຄົນທີສອງນີ້ກະຄືເກົ່າອີກບັດນີ້ເນາະ ຄອບຄົວຜູ້ເກົ່າອີກແບບນີ້ນະ. ກໍມີແຕ່ວ່າ ຂ້ອຍວ່າຊະ ຂ້ອຍເວົ້າຄືວ່າໄດ້ຍິນວ່າເຈົ້າຊິໄປດົງບໍ່? ຂຶ້ນດົງບໍ່? ວ່າຊິຂຶ້ນດົງ ເຄຍໂຕນີ້ໃຫ້ມັນແລ້ວກ່ອນ ຂ້ອຍວ່າ ຊິເຄຍເລື່ອງໂຕນີ້ເນາະ ແລ້ວກ່ອນ. ເອົາ ຢ່າງໜ້ອຍຂຶ້ນໄປພຸ້ນ ໂອ້ຍ ຂີ້ງໍ້ມາແລ້ວ ເຫິງໄປ ເຫິງໄປ ໄລຍະເວລາມັນກໍຊິຜ່ານໄປ ຜ່ານໄປ ເຮົາ ເຢັນໄປເລີຍເດ້ ບໍ່ໄດ້ເວົ້າຫຍັງກັນຫັ້ນນະ ກໍຊິງ່າຍ ເນາະ. ເພາະວ່າໃນເມື່ອເດັກນ້ອຍມັນອັນນັ້ນແລ້ວ ຜູ້ໃຫຍ່ເຮົາກໍຍັງຮັກແພງກັນຄືເກົ່າຢູ່ ກໍຊິເປັນຫຍັງ ຢູ່ ມັນຊິແນວນັ້ນແຫຼະເນາະ. ຊິເຄຍໂຕນີ້ໃຫ້ມັນຈົບກ່ອນນະ ຈັ່ງຊິຂຶ້ນດົງ. ມັນຕ້ອງເຄຍໃຫ້ຈົບກ່ອນເດີເນາະ ເວົ້າຈາກັນຫັ້ນແຫຼະ ກັບອັນນ່າ ລູກກັບເຕົ້າ. ແຕ່ວ່ານ້ອງຕຸກນີ້ເພິ່ນຊິຢູ່ພຸ້ນເລີຍເນາະ. ຕັ້ງແຕ່ເກີດເລື່ອງນີ້ຍັງບໍ່ໄດ້ລົງມາບໍ່? ບໍ່. ເຈົ້າໄດ້ໂທຄຸຍກັບນ້ອງຢູ່ບໍ່? ເຈົ້າຜູ້ເປັນພໍ່ ມັນບໍ່ມີໂທລະສັບ ບໍ່ມີໂທລະສັບ. ໂທລະສັບກໍບໍ່ມີລາວວ່າ. ຢ້ານວ່າເອົາຂອງລູກຂອງຫຍັງໂທ. ໂອ້ ເອົາຂອງລູກໂທໄດ້ເນາະ ໂທຫາແນວໃດເດ້ ຈັ່ງຊັ້ນຊີ້ ຈັ່ງເທື່ອພໍໄດ້ເວົ້າກັບລູກກັບຫຍັງ ພໍໄດ້ນັ້ນອັນນີ້ແດ່. ພໍແລ້ວມື້ວານນີ້ ພໍລູກເຂີຍແລ້ວມື້ວານເນາະ. ມີແຕ່ ປະມານນີ້ແຫຼະ ເຮົາກໍບໍ່ຊິ ແມ່ນໆໆ ຫຼັກໆແລ້ວກໍເອົາເປັນຫ່ວງເປັນໃຍເນາະ ໃນຄອບໃນຄົວຫັ້ນແຫຼະ. ບາງສິ່ງບາງຢ່າງທາງເຈົ້າເອງກໍອາດຊິບໍ່ຮູ້ຫຼາຍໆເລື່ອງ ແຕ່ວ່າກໍຄັນວ່າມັນເປັນຈັ່ງໃດແລ້ວ ໃຫ້ເຈົ້າເອີ້ນ ໃຫ້ເຈົ້າແລ່ນຫາທາງຍາດຕິພີ່ນ້ອງ ອ້າຍເອື້ອຍນ້ອງຫັ້ນແຫຼະເນາະ ພໍໄດ້ປຶກສານຳກັນເດີ. ອັນນີ້ຄືມາຖາມໄຖ່ທາງອັນນ່າພໍ່ຈ້ອຍພ້ອມແລ້ວພີ່ນ້ອງເອີຍ ໃນເລື່ອງຂອງທາງໄວ້ການຂໍລູກສາວ ເວົ້າເລື່ອງວ່າຄຳວ່າເປັນຄົນຮັບປະກັນ ມັນເກີດເລື່ອງເກີດລາວຂຶ້ນ ກະຫຼັກໆມີບໍ່ມີເນາະ ພໍ່ແມ່ທຸກຄົນມັນຕ້ອງຍອມຮັບຢູ່ແລ້ວພີ່ນ້ອງເອີຍເນາະ. ເຈົ້າກໍເປັນອີກອັນນ່າພໍ່ຄົນຜູ້ໜຶ່ງເນາະ. ແມ່ນ ໃນເມື່ອລູກມັນເປັນແນວນີ້ແລ້ວກໍເອົາຍອມຮັບໄປຊະເນາະ. ແມ່ນ ຄັນວ່າເພິ່ນອ້າງອີງວ່າຍ້ອນບໍ່ມີໃຜຮັບປະກັນແບບນີ້ຫັ້ນນະ ເພາະວ່າຫຼັກໆເລີຍຄືເພິ່ນເວົ້າວ່າບໍ່ມີຄົນຮັບປະກັນ ເພິ່ນຈຶ່ງບໍ່ມາຂໍຫັ້ນນະ. ຕົວນີ້ຊະ ເຈົ້າກໍຮັບປະກັນໄປເນາະ ເຮົາກໍບໍ່ຮູ້ດອກວ່າລູກເຮົາຊິເປັນໄປຈັ່ງໃດ. ໂດຍ ໄປ ມີຫຍັງຊິເວົ້າສູ່ຟັງ? ບໍ່ມີເນາະ ບໍ່ມີຫຍັງ. ຄັນບໍ່ມີ ດຽວຊິພຸ້ນແຫຼະ ຊິໄດ້ຂໍຕົວກັບກ່ອນເນາະ. ໂດຍ ກັບກ່ອນ ດຽວມື້ໜ້າມື້ໃນພຸ້ນແຫຼະ ຊິມາຢ້ຽມມາຢາມໃໝ່. ໂດຍ ເດີ ເຈົ້າກໍຫາເງິນຫາຄຳ ແຕ່ງລູກແຕ່ງເມຍໄວໆເນາະ ເອົາໄປບອກອັນນ່າພໍ່ກັບແມ່ເຂົາເຈົ້າເນາະ. ໄດ້ເດີ ເຮົາກໍຄືກັນເດ້ ທາງເຮົາກໍເນາະ ບໍ່ແມ່ນວ່າແຕ່ເລື່ອງແຕ່ລູກ ເລື່ອງພໍ່ອີກເດ້ນີ້ ພໍ່ອີກເດ້ນີ້ ທັນໄດ້ນັ້ນນີ້ ຜິດມາຫັນອີກເດ້ ເຈົ້າກໍໄດ້ເນາະ ຜິດຄືກັນເດ້ນີ້ເນາະ. ໂອ້ຍ ຕາຍ ທາງພໍ່ຈ້ອຍນີ້ກໍໄດ້ ໂອ້ຍ ເນາະ. ອ່ະ ຊະ ປະມານນີ້ແຫຼະຊະເນາະ. ໂອເຄ ພໍ່ຈ້ອຍ ເອົາ ຢູ່ດີມີແຮງ ໂດຍ ໂອ້ຍ ພີ່ນ້ອງເອີຍເນາະ.